ໜາວບໍ່? ເຢັນ ມືຊະບໍ່ເຢັນແທ້. ໂອ້ຍ ເສື້ອຄືປຽກລູກ ບໍ່ປ່ຽນເສື້ອ. ຮະ? ໂອ້ຍ ຊິແທງເລືອດກວດຢ້ານ ບໍ່ຢ້ານ. ອີ່ເມຍັງກວດເລືອດເນາະເຮີ້ຍເນາະ. ອີ່ເມແຮງນ້ອຍໆໜຶ່ງ ມັນຍັງກວດເລືອດ. ເຫັນບໍ່ ບັກນາເບຍກໍຍັງກວດເລືອດ. ນ້ອງວັນໃໝ່ຢ້ານ ໝໍເພິ່ນຊິກວດເລືອດເບິ່ງສາກ່ອນ. ນັ້ນ ເພາະວ່າຄູ່ມື້ນີ້ໄຂ້ຫວັດກໍອັນຕະລາຍເດ້ທຸກຄົນ. ໄຂ້ຫວັດແບບມາໃໝ່ ສາຍພັນໃໝ່ນະ ກໍອັນຕະລາຍເດ້ຄູ່ມື້ນີ້ນະ. ທ່ານໝໍເພິ່ນຊິກວດເບິ່ງນ້ອງໄທກ້ານະ ແລ່ນຮອບທີບເບິ່ງກວ່າ. ແນ່ ເພິ່ນເຈັບເລີຍແນ່. ສະໝັກກະດໍ້ແທ້ ເອົາ ອຸ້ມເອົາແນ່ນາ. ໂອ້ຍ ໂພດແລ້ວເດ້ ເພິ່ນເຈັບ ຂາເພິ່ນຖືກຕຽງເບາະ. ມາແລ້ວລູກ. ກັບສະບາຍດີເດີພີ່ນ້ອງ ມາພົບພໍ້ກັບສາວຈິດຄົນເກົ່າຄົນເດີມ. ມື້ນີ້ໄປແຕ່ເຊົ້າເນາະ. ນ້ອງວັນໃໝ່ ສະບາຍດີປ້າລຸງແດ່ລູກ. ໂອ້ຍ ນ້ອງວັນໃໝ່ເປັນໄອຫຼາຍມື້ຫຼາຍທິດແລ້ວທຸກຄົນ ເປັນໄອບໍ່ເຊົາຈັກເທື່ອ. ຍາມນອນນະ ຄ່ຳມາແລ້ວໄອ ໄອຈົນບໍ່ໄດ້ຫຼັບໄດ້ນອນ ໄອຈົນແຈ້ງ. ມື້ຄືນນີ້ກໍໄອຈົນແຈ້ງພີ່ນ້ອງ. ນ້ອງວັນໃໝ່ນະ ບໍ່ໄດ້ຫຼັບໄດ້ນອນແລ້ວ. ສາວຈິດຊິພາໄປຄລີນິກ ໄປກວດເບິ່ງ ຢ້ານປອດຂຶ້ນນະທຸກຄົນ ເພາະວ່າອາກາດມັນເຢັນເນາະ. ໄອອີ່ຫຼີໃດ ໄອຈົນບໍ່ໄດ້ນອນ. ປິດແມ່ ໄອຈົນບໍ່ໄດ້ຫຼັບໄດ້ນອນອີ່ຫຼີ. ມື້ຄືນນີ້ສາວຈິວກໍບໍ່ໄດ້ນອນ. ນ້ອງໄທກ້າກໍກວນ ກວນເຮີ້ຍ ບໍ່ໄດ້ກ້າ ສະບັດຖີບ ສະບັດທຳແທ້ເບາະ. ເບິ່ງແນ່ ບັດຕີ 1 ເພິ່ນລຸກມານັ່ງ ຕີ 1 ລຸກມານັ່ງເຊີຍຢູ່. ນ້ອງໄທກ້າສ້າງເປັນ ໂອ້ ຈົນບໍ່ໄດ້ຫຼັບໄດ້ນອນ ສາວຈິວມື້ຄືນນີ້ພີ່ນ້ອງ. ຕອນນີ້ກຳລັງຂີ່ລົດໄປບ້ານດ່ານໃໝ່. ເອົາລູກ ເອົາສຽງອອກ ໂທລະສັບພໍ່ມືເລີກແລ້ວໃໝ່ເອີຍ. ອອກກໍບໍ່ອອກ ອອກກໍບໍ່ຍອມອອກ ຄ້າງ. ໂອ້ ຫົນທາງກໍໄດ້. ຕອນນີ້ກຳລັງຂີ່ລົດໄປແຕ່ເຊົ້າ ຍັງບໍ່ທັນກິນເຂົ້າເຊົ້າຊ້ຳ ບໍ່ທັນກິນເຂົ້າເຊົ້າຊ້ຳ. ກຳລັງເດີນທາງ ຊິໄປອັນນີ້ນະ ມັນຄລີນິກບ້ານດ່ານນີ້ ໃຫ້ເພິ່ນກວດເບິ່ງນະທຸກຄົນເນາະ ໃຫ້ເພິ່ນກວດເບິ່ງ ເພາະວ່າເປັນໄອລະ ເປັນອາທິດສອງອາທິດແລ້ວ. ນ້ອງວັນໃໝ່ເປັນໄອນະ ວ່າຊິພາໄປກໍບໍ່ໄດ້ພາໄປຈັກເທື່ອທຸກຄົນເອີຍ. ແລ້ວມື້ນີ້ໄດ້ໂອກາດໄດ້ພານ້ອງວັນໃໝ່ໄປ ຢ້ານປອດຂຶ້ນນະ ຢ້ານເນາະ. ກາງເວັນນະບໍ່ໄອນີ້ ຄັນກໍໄອແບບໄອແຫ້ງ ໄອບໍ່ມີສະເລດ ໄອແບບບໍ່ແຕກນະທຸກຄົນ ເປັນໄອແຫ້ງ. ພາໄປກວດເບິ່ງ ໄປຄລີນິກຫັ້ນແຫຼະ ເພິ່ນຈັດຍົກຈັດຢາໃຫ້ ແລ້ວກໍກິນຢາ ກິນຢາຕາມອາການກໍຈະດີຂຶ້ນເນາະທຸກຄົນ. ອັນນີ້ບໍ່ໄດ້ກິນຢາຫຍັງເລີຍ ສາວຈິວບໍ່ໄດ້ເອົາຢາຫຍັງໃຫ້ນ້ອງວັນໃໝ່ກິນເລີຍ. ກາງຄືນນະໄອຈົນບໍ່ໄດ້ນອນ. ຈະເພິ່ນວ່າຫຍັງບໍ່ໄດ້ດ່າ. ໂອ້ຍ ຫົນທາງກໍໄດ້. ໂອ້ ໂອ້ ພີ່ນ້ອງ ຝຸ່ນຫຼາຍລົດພໍໄຊນະ. ຄັນຫູດັງຢາກຈາມຢາກໄອແລ້ວ ມັນຝຸ່ນຫຼາຍ ເບິ່ງແດ່ ຝຸ່ນລົດລາວນະ. ລົດບໍ່ໄດ້ເຊັດ ຂີ້ຝຸ່ນເຕັມຢູ່ ມີແຕ່ຂີ້ຝຸ່ນລົດ ຊ້ຳກະດອກກະເດຍແທ້. ໂອ້ຍ ລົດຊ້ຳບໍ່ຂີ້ຝຸ່ນກະດອກແທ້. ເປີດເລີຍກໍກະຈົກນະເຮີ້ຍ. ຂີ້ຝຸ່ນກໍຂີ້ຝຸ່ນແທ້ໆ. ໂທດ ກຳລັງນັ່ງລົດໄປແຕ່ເຊົ້າ ເພາະວ່າຢ້ານເຮົາຍາກວຽກເນາະ. ສາວຈິວກໍຊິເມືອນາຫາຊັກຜ້າຊັກແພ ຫຼັງຈາກພານ້ອງວັນໃໝ່ໄປຫາໝໍມາ ແລ້ວກໍຊິອອກເມືອນາທຸກຄົນ ເພາະວ່າມື້ຄືນນີ້ສາວຈິວນອນບ້ານ ເພາະວ່າມາແຕ່ບ້ານອັນນັ້ນ ນາໂມງ ມາແຕ່ບ້ານບ່າວບອຍ ພໍດີຄ່ຳ ສາວຈິວກໍເລີຍບໍ່ໄດ້ເມືອນາ ກໍເລີຍນອນ ພາເດັກນ້ອຍນອນຢູ່ບ້ານມື້ຄືນນີ້ທຸກຄົນ. ບໍ່ໄດ້ຫຼັບໄດ້ນອນ ໄອເລຍລໍເຮີ້ຍ ໄອນັ້ນ ແມ່ກໍຍັງເປັນຫວັດ ຄືນນີ້ກໍນອນບໍ່ໄດ້ ນ້ຳມູກໄຫຼ. ແຕ່ວ່າສາວຈິວບໍ່ໄດ້ໄອທຸກຄົນ ມີແຕ່ນ້ຳມູກໄຫຼ ເພາະວ່າວານນີ້ກິນເຢັນເດ້ ກິນຊຳເມີຫຼາຍ ເຈັບຫົວ. ມື້ອື່ນພັດນັດຊຸມບ່າວບອຍມາອີກ ມັນຍັງບໍ່ໄດ້ເຮີ້ຍ ບາດຂໍ້ມູນພາສີນະ ຕົວກອກຂໍ້ມູນພາສີນະຍັງບໍ່ຜ່ານ. ໄປທາງໃດ? ເອີຍ ທາງຍ່ອມມີອຸປະສັກ ເຂົາເຈົ້າເອົາດິນມາຖົມ. ບັດນີ້ເຮົາກໍໄດ້ລົງໄປທາງພຸ້ນ ເຂົາເຈົ້າເອົາດິນມາຖົມຫົນທາງ. ເຂົາເຈົ້າເຮັດຫຍັງອັນນີ້ເຮີ້ຍ? ຮະ ຂຸດເຮັດຫຍັງອັນນີ້ນະ? ຮີນາ ເຂົາເຈົ້າເຮັດຄອງແນວນີ້ທຸກຄົນ. ຫ້ອງນ້ຳໃດອັນນີ້ນະເນາະ. ນະ ເບິ່ງແດ່ລົດບັນທຸກນະພີ່ນ້ອງ ເພິ່ນເຮັດ ເພິ່ນຈົກທໍ່ນ້ຳ ເພິ່ນຊິໃຊ້ນ້ຳໄດ໋ນີ້. ແຕ່ກີ້ນ້ຳໃນນີ້ກໍເປັນຄອງນ້ຳ ແຕ່ວ່າບໍ່ໄດ້ໃຊ້. ບັດນີ້ແຫຼະຈົກຄອງນ້ຳ. ຮະ? ຄລີນິກບ່ອນເຮົາໄປອັນນີ້ລູກ. ມາຮອດບ້ານດ່ານແລ້ວທຸກຄົນ. ຍັງ ທາງອອກພຸ້ນ. ຮອດບ້ານດ່ານແລ້ວຕອນນີ້. ນ້ອງໄທກ້າເຫັນແຕ່ຫົວ ໄປສີໄປເສີ ໄທກ້າ ໄທກ້າເອີຍ ໄທກ້າ ແມ່ ໄທກ້າ ຮ້ານນີ້ຄືຂາຍບໍ່ດີເລີຍ. ໄທກ້າ ແນມມາດູ ໄທກ້າ. ນີ້ນ້ອງໄທກ້ານະ ໄປສີໄປເສີ ເພິ່ນວ່າເພິ່ນດີໃຈ ເພິ່ນໄດ້ໄປເດີນທາງ ມິດສີມິດເສີ. ແດດຄັກຢູ່ພີ່ນ້ອງ ອັນແບບວ່າມັນນະອາກາດເຢັນ ແຕ່ວ່າມັນກະແດດຢູ່ເດ້. ຈັກໂມງແລ້ວດຽວນີ້ເຮີ້ຍ? 8 ໂມງປາຍ. ຄລີນິກເຂົາເປີດເຊົ້າຢູ່. 8 ໂມງປາຍ. ຮະ? ເປີດແລ້ວ ຄົນກໍນອນຢູ່. ບໍ່ໄດ້ໄປໂຮງໝໍພີ່ນ້ອງ ພາມາຄລີນິກ. ຮອດຄລີນິກແລ້ວບັດນີ້. ງົວເດີ. ໂອ້ ງົວນ້ອຍຕົວນັ້ນ ຄືຂົນເຢິງແທ້ນະ. ງົວມັນໜາວ ມັນລະຂົນເຢິງ. ອັນນີ້ ພານ້ອງວັນໃໝ່ມາຄລີນິກ. ຮອດແລ້ວ ຮອດແລ້ວ. ໝໍເພິ່ນກຳລັງປັດກວາດອະນາໄມ. ໝໍກຳລັງປັດກວາດອະນາໄມເຮືອນຊານບ້ານຊ່ອງ. ໄປ ລົງລູກ. ມາເຊື່ອ ມາເລີຍ ລົງນຳແມ່ນະ. ລົງຂ້າງແມ່ເດ້ເນາະ ຂ້າງນັ້ນມັນລົງບໍ່ໄດ້. ເອີຍ ໜາວເຢັນ. ໂອ້ຍ ຮອດແລ້ວຄລີນິກ. ມາ ລົງມາໄວ ມາລູກ. ໄປ ຮະ ເນາະ ຄລີນິກກີ້ເດ. ໄປລູກ ເຂົ້າໄປ ໄປ ໄປ. ອັນເດ້ ເພິ່ນມີລອງເທົ້າໃຫ້ໃສ່ ຫຼືລອງເທົ້າໝໍ. ຖອດລອງເທົ້າກ່ອນລູກ. ໄປ ຮອດແລ້ວຄລີນິກພີ່ນ້ອງ. ນ້ອງໄທກ້າວ່າ ອາແຈ ແຈ ແຈ. ໄປ ເບິ່ງ ໃຫ້ໝໍເພິ່ນກວດໃຫ້ເບິ່ງສາກ່ອນ ໄອ. ໄປ ຕິດນ້ຳໜັກລູກ ຕິດນ້ຳໜັກເບິ່ງສາກ່ອນ. ຈະວ່າບໍ່ນ້ຳໜັກບໍ່ຂຶ້ນທໍ່ນ້ອງຊ້ຳບໍ່ຈັກ ຈັກໂລ? 17. ໄທກ້າຂຶ້ນເບິ່ງດູ ໄທກ້າ. ຈະວ່ານ້ອງໜັກກວ່າ. ໄທກ້າເທົ່າໃດ? 15. ເອື້ອຍ 17 ເອື້ອຍໃໝ່ 17 ກິໂລ ນ້ອງໄທກ້າ 15 ກິໂລ. ກຳລັງມາຮອດຄລີນິກ ມາແຕ່ເຊົ້າເດ້ທຸກຄົນມື້ນີ້ ເພາະວ່າເພິ່ນໄອຈົນຂອນ ຈົນແຈ້ງນະ ຈັ່ງໄດ້ນອນ. ກາງເວັນນະບໍ່ໄອ ທ່ານໝໍເອີຍ. ໄປລູກ ໄປ ໃຫ້ທ່ານໝໍເບິ່ງໃຫ້ ໄປ. ບໍ່ມີໄຂ້ ຫຼິ້ນປົກກະຕິ ໄປໂຮງຮຽນປົກກະຕິ ແຕ່ວ່າເວລານອນກາງຄືນນັ້ນໄອ. ດຽວໃຫ້ທ່ານໝໍເພິ່ນກວດໃຫ້ສາກ່ອນ ທ່ານໝໍເພິ່ນກວດເບິ່ງສາກ່ອນ. ກາງເວັນລະໄປໂຮງຮຽນປົກກະຕິຢູ່ ບໍ່ມີໄຂ້ ຄີງບໍ່ຮ້ອນ. ໂດຍ ໄອກາງຄືນ ກາງເວັນກໍບໍ່ໄອ ກາງຄືນເວລານອນນະໄອຈົນບໍ່ໄດ້ຫຼັບໄດ້ນອນ. ຫຼາຍມື້ແລ້ວເດ້ທ່ານໝໍ. ຫ້ວຍ ສີ່ຫ້າມື້ແຫຼະ. ໂດຍ ເວລາເພິ່ນນອນກາງຄືນບໍ່ ເພິ່ນບໍ່ໄດ້ຫາຍໃຈຍາກຫຍັງບໍ່? ກໍທຳມະດາ. ທຳມະດາ ສ່ວນໃຫຍ່ເພິ່ນຈະໄອເນາະ. ໄອ ໄອມີສະເຫຼດບໍ່ ຫຼືໄອແຫ້ງ? ໄອແຫ້ງ ບໍ່ມີສະເຫຼດ ໄອແຫ້ງ ແຕ່ວ່າຫາກບໍ່ມີໄຂ້ດອກ. ຫາຍໃຈກໍຄືວ່າບໍ່ໄດ້ຫືດຫາດ ຫືດຫາດ ປົກກະຕິຢູ່. ທ່ານໝໍ ໄທກ້າ ຢ່າດື້ ໄທກ້າ. ແທງກວດເລືອດແລ້ວທຸກຄົນ. ເຈັບບໍ່? ເຈັບບໍ່? ວັນໃໝ່ວ່າຊ່ຳມົດກັດ ນ້ອງວັນໃໝ່ວ່າເກັ່ງອີ່ຫຼີພີ່ນ້ອງ ຂ້ອຍບໍ່ໃຫ້ແອະເລີຍ. ໝໍເພິ່ນແທງເລືອດໄປກວດ ສ່ວນນ້ອງໄທກ້າ ພໍ່ໃຫ້ເບິ່ງໂທລະສັບ. ງຽບລຽບຮ້ອຍທຸກຄົນເອີຍ. ມື້ນີ້ສາວຈິວພ້າວ ພ້າວແຮງ ອາກາດຕອນນີ້ມັນກະເຢັນ. ຫຶ ເພິ່ນໃຫ້ນອນບໍ່? ເອົາໝອນລົງບໍ່? ນອນໝອນບໍ່? ນ້ອງໄທກ້າເບິ່ງໂທລະສັບ ມິດໃສ່ໝ້ອຍບາດນີ້. ມັນບາດເຢັນແທ້ທຸກຄົນເອີຍ ເຢັນຢາ. ໝໍເພິ່ນເອົາເລືອດໄປກວດ ເພາະວ່າໄອຫຼາຍມື້ ໄອເປັນເທົ່າໃດມື້ແລ້ວ. ສາວບີກໍເວົ້າຢູ່ວ່າໄອຈົນບໍ່ໄດ້ນອນ ແລະມື້ຄືນນີ້ພໍດີແມ່ນອນນຳ ນອນນຳແລ້ວຈັ່ງຮູ້ວ່າໄອ ໄອອີ່ຫຼີອີ່ຫຼໍທຸກຄົນເອີຍ ໄອຈົນແຈ້ງ. ນ້ອງວັນໃໝ່ຫັ້ນ ກໍເລີຍພາມາຫາ ມາຄລີນິກ ບໍ່ໄດ້ໄປໂຮງໝໍດອກ ຊິພາມາຄລີນິກ ກວດເລືອດ ກຳລັງລໍຜົນການກວດເລືອດຢູ່ທຸກຄົນຕອນນີ້ເນາະ. ນ້ອງວັນໃໝ່ ກຳລັງລໍຜົນກວດເລືອດ. ຫຶ? ຫຶ? ອ້າວ ກໍໝໍເພິ່ນກວດເດີລູກ ຮຽນໝໍແຕ່ລະຢ່າງຜູ້ ໄປຮຽນໝໍເດີ ໃຫຍ່ມາ ໃຫ້ນ້ອງວັນໃໝ່ຮຽນໝໍ ໃຫຍ່ມາ ແຕ່ວ່າສູ້ບໍ່ໄຫວດອກພີ່ນ້ອງ ຄ່າເທີມມັນແພງ. ເງິນນຳເຈົ້າບໍ່ມີຈັກແສນແລ້ວບໍ່ເຮີ້ຍ? ນັ້ນຂ້ອຍກໍບໍ່ໄດ້ເອົານຳເຄີຍໂຕມາຊ້ຳ. ມີສະແກນບໍ່? ໄຄຢູ່ຊະ ມີຢູ່ດອກ 200,000 ຂ້ອຍເອົານຳເຄີຍໂຕວານນີ້. ຢ້ານມັນບໍ່ພໍດອກ ເພິ່ນກວດເລືອດນຳເດ້ ກວດເລືອດນຳ. ຄັນແມ່ນມີແຕ່ຢາທຳມະດານະພໍຢູ່ ກວດເລືອດນຳຢ້ານບໍ່ພໍ. ເບິ່ງນ້ອງໄທກ້າ ນ້ອງໄທກ້າ ພີ່ນ້ອງເອີຍ ບໍ່ໄດ້ຈັກພີ່ສັງດອກ. ບໍ່ໄດ້ຮູ້ຫຍັງດອກອັນນັ້ນນະ ບໍ່ໄດ້ຮູ້ຈັກຫຍັງດອກອັນນັ້ນນະ ຂ້າມທາງເບິ່ງໂທລະສັບເສີຍນະ. ເບິ່ງ ນ້ອງວັນໃໝ່ເກັ່ງໆ ກວດເລືອດ ເພິ່ນແທງເອົາເລືອດໄປກວດບໍ່ໃຫ້. ດຽວລໍຜົນກວດພີ່ນ້ອງເອີຍ. ນອນ ເພິ່ນຊິໃສ່ຢາ ເພິ່ນວ່າຫັ້ນເດ ໝໍເພິ່ນມາຈ້ຳນະ ນະ ເພິ່ນຂຽນເວລາໃສ່ ບໍ່ເຂົ້າໃຈ ເພິ່ນຊິໃສ່ຢາໃຫ້ຕິລູກ ໃສ່ຢາໃຫ້ທັງເລືອດທັງຫຍັງຫັ້ນເດ ມັນຈັ່ງເຊົາໄວ ເພິ່ນວ່າ ປອດອັກເສບ ເພາະວ່າວັນໃໝ່ໄອດົນນະທຸກຄົນ ແລ້ວກໍເມັດເລືອດຂາວກໍຂຶ້ນໜ້ອຍໜຶ່ງ ເພາະວ່າໄອດົນນະທຸກຄົນ ເພາະວ່າອາກາດມັນເຢັນຫັ້ນເດ ໄອເຫິງໄອແຫ້ງ ແລ້ວໝໍເພິ່ນວ່າຊິໃສ່ຢາເຂົ້າທາງເສັ້ນຈັ່ງເຊົາໄວ ແລ້ວກໍເອົາຢາມາກິນນະ. ໂອ້ຍ ຢາກນອນກໍນອນແຫຼະລູກ ຢາກນອນບໍ່? ກໍແລ້ວວ່າຢາກນອນ. ນ້ອງໄທກ້າເບິ່ງໂທລະສັບຖ້າ. ໂອ້ຍ ບັນຍາກາດກໍງຽບຄັກຢູ່ທຸກຄົນ ຢູ່ຄລີນິກ ເພາະວ່າບໍ່ໄດ້ຢູ່ໂຮງໝໍ ພາມາຄລີນິກບ້ານດ່ານ ບ້ານທ່າດ່ານ ເມືອງໄຊພູທອງ. ໝໍເພິ່ນໃສ່ຢາ ຢາຕ້ານເຊື້ອພີ່ນ້ອງ ຢາເບິດກະເມືອ ບໍ່ໄດ້ນອນດອກ. ບໍ່ຢາກນອນບໍ່ລູກ? ເບິ່ງໂທລະສັບ ຢາກເບິ່ງໂທລະສັບ. ແມ່ບໍ່ທັນໄດ້ກິນເຂົ້າ ເອົາ ບໍ່ທັນຢາກດອກ ແມ່ກິນກາເຟແຫຼະ. ສາວຈິວກິນກາເຟແຫຼະພີ່ນ້ອງເອີຍ. ໝໍເພິ່ນໃສ່ຢາຕ້ານເຊື້ອໃຫ້ເບິດ ແລ້ວກໍເມືອ ເພິ່ນນະບໍ່ໄດ້ນອນດອກ. ເບິ່ງເດີລູກ ແຂນອັນນີ້ຢ່າພິກເດີ ຢ່າມັນພິກເດີ ອີນາງຢ່າພິກເດີ ຢ້ານເຂັມພິກ. ຂອງໄປຫາຊື້ອັນນັ້ນແຫຼະ ຊື້ນົມ ຊື້ນົມໃຫ້ໄທກ້າ. ຈ່າຍເງິນຮຽບຮ້ອຍພີ່ນ້ອງ ພໍດີ 440,000. ໄປພີ່ນ້ອງ ບາດນີ້ກັບໄດ້ແລ້ວນະຈ໊ະ. ໂອເຄພີ່ນ້ອງເນາະ ສຳລັບມາຮອດນີ້ຈິວກໍຊິໄດ້ຂໍຈົບຄລິບໄວ້ສ່ຳນີ້ສາກ່ອນເດີທຸກຄົນເດີ. ຝາກກົດໄລກົດແຊໃຫ້ເດີຄ່ະ ເປັນກຳລັງໃຈໃຫ້ນ້ອງວັນໃໝ່ນະ. ບາຍບາຍນະລູກ ບາຍບາຍຄ່ະ ບາຍ.